ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທຸກທ່ານເຂົ້າສູ່ການລາຍງານຂ່າວພາກທ່ຽງປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວພາກທ່ຽງປະຈຳວັນອັງຄານ ວັນທີ 23 ກໍລະກົດ 2019 ນຳສະເໜີຂ່າວພາກນີ້ໂດຍ ເຈນນີ້ ສີວິໄລ. ເຊິ່ງໃນຂ່າວພາກນີ້ກໍມີຫຼາຍຂ່າວທີ່ສຳຄັນມານຳສະເໜີຕໍ່ບັນດາທ່ານ. ທຳອິດມາເລີ່ມທີ່ຂ່າວງານວາງສະແດງຜະລິດຕະພັນລາວ ຫຼື Made in Laos 2019 ຄັ້ງທີ 6 ເຊິ່ງງານດັ່ງກ່າວແມ່ນໄດ້ເລີ່ມເປີດຂຶ້ນຕັ້ງແຕ່ວັນທີ 20 ແລະ ຈະດຳເນີນໄປຮອດວັນທີ 28 ກໍລະກົດ 2019 ຢູ່ທີ່ສູນການຄ້າລາວໄອເຕັກ. ສຳລັບທ່ານໃດ ຫຼືວ່າມວນຊົນທັງພາຍໃນ ແລະ ຕ່າງປະເທດ ຜູ້ທີ່ສົນໃຈໃນຜະລິດຕະພັນຂອງລາວ ແມ່ນສາມາດເຂົ້າຮ່ວມຊົມໄດ້. ງານດັ່ງກ່າວໄດ້ເປີດຂຶ້ນຢ່າງເປັນທາງການໃນວັນທີ 22 ກໍລະກົດ 2019 ໂດຍການເຂົ້າຮ່ວມເປີດງານໂດຍທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ມີປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ມີບັນດາລັດຖະມົນຕີ, ເອກອັກຄະລັດຖະທູດ, ທູດຕານຸທູດ, ຜູ້ປະກອບການເຂົ້າຮ່ວມ. ທ່ານນາງ ຈັນທະຈອນ ວົງໄຊ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໃຫ້ຮູ້ວ່າ ການຈັດງານໃນຄັ້ງນີ້ແມ່ນເພື່ອສືບຕໍ່ປຸກລະດົມຂົນຂວາຍຜູ້ປະກອບການ, ຜູ້ຜະລິດໃນທຸກຂະແໜງການໃນທົ່ວປະເທດ ໄດ້ນຳເອົາຜະລິດຕະພັນທີ່ເປັນເອກະລັກຂອງແຕ່ລະແຂວງມາວາງສະແດງ, ໂຄສະນາຈຳໜ່າຍ, ແນໃສ່ເພື່ອຍົກລະດັບການຜະລິດ, ການຈຳໜ່າຍພາຍໃນໃຫ້ນັບມື້ນັບຂະຫຍາຍຕົວຢ່າງມີປະສິດທິພາບ, ໄດ້ຮັບມາດຕະຖານ, ໄດ້ມາດຕະຖານເພື່ອກ້າວເຂົ້າສູ່ລະບົບສາກົນ, ທັງເປັນການສ້າງຄວາມພາກພູມໃຈຕໍ່ສິນຄ້າ ແລະ ຜະລິດຕະພັນທີ່ຜະລິດໃນປະເທດລາວ. ນອກນັ້ນຍັງເປັນການຈັດກິດຈະກຳຂອງພາກທຸລະກິດ ເພື່ອເປັນການສົ່ງເສີມປີທ່ອງທ່ຽວລາວ-ຈີນອີກດ້ວຍ. ງານວາງສະແດງຜະລິດຕະພັນລາວ 2019 ມີຜູ້ປະກອບການຈຳນວນ 117 ບໍລິສັດ ຈາກ 17 ແຂວງ, ຍົກເວັ້ນແຂວງເຊກອງ, ກວມເອົາ 171 ຫ້ອງ ທີ່ນຳເອົາຜະລິດຕະພັນຂອງຕົນມາວາງສະແດງ. ຕອນນີ້ນີ້ເຮົາໄດ້ນຳເອົາໝາກກ້ວຍລາວເຮົານີ້, ໝາກກ້ວຍນ້ຳເນາະ, ຄັດເລືອກຢ່າງດີເນາະ, ຫຼັງຈາກຕາກແລ້ວຄັດເລືອກຢ່າງດີແລ້ວຈຶ່ງເອົາມາເຄືອບຊັອກໂກແລັດ ແລ້ວກໍເອົາມາແພັກເກັດຢ່າງດີ ແລ້ວກໍມີສູດຂອງເຮົາຄິດຄົ້ນນີ້ ໃຊ້ເວລາ 6 ເດືອນ. ສາມລົດຊາດໃນເວລານີ້ຄືຊັອກໂກແລັດນົມ ແລະ ຊັອກໂກແລັດເຂັ້ມ ແລ້ວກໍຊັອກໂກແລັດເຂັ້ມບວກກັບໝາກເຜັດ ຊຶ່ງເປັນເທຣນໃໝ່ ຕ່າງປະເທດນີ້ມັກຫຼາຍ. ເປັນໜຶ່ງໃນຄວາມພູມໃຈຜະລິດຕະພັນລາວເຮົາ ທີ່ພວກເຮົາໄດ້ຜະລິດອອກມາໃນເທື່ອນີ້. ເຮົາເຊື່ອວ່າ ຫວັງວ່າພວກເຮົາຈະເຮັດໄດ້ບໍ່ແມ່ນໃນຕະຫຼາດລາວເຮົາ ແຕ່ຈະສົ່ງອອກໄປໃຫ້ຫຼາຍທີ່ສຸດ. ແລ້ວກໍຜະລິດຕະພັນຂອງເຮົາເປັນແຟເທຣດເນາະ, ເຮັດຫັ້ນເພື່ອປະຊາຊົນເປັນຫຼັກ. ດີໃຈຫຼາຍມື້ນີ້ນະ ທີ່ໄດ້ມາວາງສະແດງງານ Made in Laos ຄັ້ງທຳອິດເນາະ ຫຼືວ່າງານວາງສະແດງຜະລິດຕະພັນລາວຄັ້ງທຳອິດຫັ້ນເນາະ. ແລ້ວກະເຮົາກະໄດ້ເອົານຳທໍ່ນ້ຳເນາະ ໂຮງງານທໍ່ນ້ຳໂຕໂຢເຮົາ ແລ້ວກະຜະລິດຕະພັນກ່ຽວກັບລະບົບນ້ຳຄົບວົງຈອນມາວາງສະແດງຢູ່ນີ້ເນາະ. ກະຊຸດນີ້ກະໂຊກດີທີ່ໄດ້ຮັບການຕອບຮັບຈາກທັງລູກຄ້າ ຈາກແຂກຄົນ ທັງສັງຄົມລາວເຮົາ ມີແຂກຄົນທັງພາຍໃນ ແລະ ຕ່າງປະເທດ ເຂົ້າມາຢ້ຽມຢາມ. ຄືຢູ່ໃນງານນີ້ເນາະ ພວກເຮົາກໍມີຄວາມຄາດຫວັງວ່າ ໜຶ່ງລະແມ່ນເອົາມາວາງສະແດງຢູ່ໃນງານ Made in Laos ນີ້ ເຮັດໃຫ້ງານ Made in Laos ນີ້ມີຄວາມໂດ່ງດັງ ໃຫ້ປະຊາຊົນທົ່ວປະເທດໄດ້ຮັບຮູ້ວ່າ ໃນປະເທດລາວເຮົາກໍມີຫຼາຍຫົວໜ່ວຍທຸລະກິດທີ່ຜະລິດພາຍໃນໄດ້ມາດຕະຖານແທ້ໆ. ແລະ ບັນຫາທີສອງລະແມ່ນເຮົາກໍຢາກເອົາມາເຜີຍແຜ່ໃຫ້ທາງການນຳພາກລັດ ໄດ້ຮັບຮູ້ເຖິງການປະກອບສ່ວນຂອງທຸກໆຂະແໜງນ້ຳຂອງລາວທີ່ມີໂຮງງານໂຕໂຢເຮົາໄດ້ປະກອບສ່ວນ. ແລະ ຄາດໝາຍທີສາມກໍຄືວ່າ ຈາກຈຸດນີ້ນີ້ ເຮົາກໍສາມາດຂະຫຍາຍຂາຍອອກສູ່ຕ່າງປະເທດໄດ້ ເພາະວ່າສິນຄ້າເຮົາກໍໄດ້ມາດຕະຖານ ໄດ້ມາດຕະຖານ ISO 9001:2015 ແລ້ວກໍໄດ້ມາດຕະຖານແຫ່ງຊາດລາວເຮົາເນາະ. ອັນນີ້ກໍຖືວ່າເປັນພື້ນຖານທີ່ວ່າເຮົາສາມາດພັດທະນາໄປຕໍ່ໜ້າໄດ້. ງານວາງສະແດງໃນຄັ້ງນີ້ ນອກຈາກຈະມີການສະແດງສິນຄ້າແລ້ວ, ຍັງມີການສຳມະນາເລື່ອງສຸຂະພາບ ແລະ ຄວາມປອດໄພໃນສະຖານທີ່ເຮັດວຽກ, ກອງປະຊຸມສຳມະນາກ່ຽວກັບການກະກຽມຄວາມພ້ອມເຂົ້າຮ່ວມງານວາງສະແດງສິນຄ້າຢູ່ຕ່າງປະເທດ ສຳລັບວິສາຫະກິດຂະໜາດນ້ອຍ ແລະ ຂະໜາດກາງຂອງລາວ, ກອງປະຊຸມພົບປະທຸລະກິດ ແລະ ການນຳສະເໜີກ່ຽວກັບຜະລິດຕະພັນ.